ວູ້. ໂອ້ ຄັກໆໆໆ ບັນຍາກາດມີແຕ່ຕ່າງປະເທດເລີຍ ອາບນ້ຳນີ້. ຕ່າງປະເທດມີເກົາຫຼີ ມີຍີ່ປຸ່ນ ມີໄທນຳ ມີລາວ ແລ້ວກໍມີ ສ່ວນຫຼາຍມີແຕ່ເກົາຫຼີກັບຍີ່ປຸ່ນທີ່ມາທ່ຽວ. ຖືວ່າບັນຍາກາດນີ້ໄດ້ທີ່ເລີຍ. ອັນນີ້ແມ່ນບໍລິເວນລອບໆ. ກໍສະຖານທີ່ກໍຖືວ່າໂອເຄ ກວ້າງຂວາງ ບັນຍາກາດດີ. ບ່ອນນີ້ກໍແມ່ນບ່ອນຂາຍນ້ຳປັ່ນນະ ແລ້ວກໍບ່ອນນີ້ແມ່ນບ່ອນຂາຍ ເອົາ ແມ່ນບ່ອນຂາຍນະ ເປັນບ່ອນເຊົ່າເສື້ອຊູຊີບ. ມັນເຊົ່າເສື້ອຊູຊີບ ຊູຊີບໃຫ້ເຊົ່າເນາະ. ແລ້ວກະສະຖານທີ່ຕໍ່ມາກໍແມ່ນ ໂຕນີ້ກໍແມ່ນເຊົ່າເປັນປະເພດແນວປີນເຂົາ ປະມານນີ້. ສະຖານທີ່ ໂຕນີ້ແມ່ນ ອ່ານເອງເນາະ ຕົວໜັງສືມັນຢາກມົ້ວກັນໄປເລີຍເນາະ. ຖືວ່ານ້ຳນີ້ສວຍງາມເນາະ ນ້ຳນີ້ເຢັນ ແລ້ວກໍໃສຟ້າດີ. ອັນຊະ ສະຖານທີ່ອາບນ້ຳ ບ່ອນຈອດລົດນີ້ຮັບປະກັນກວ້າງຂວາງ ຖືວ່າສວຍງາມເນາະ. ໃຜໄດ້ມານີ້ຖືວ່າບໍ່ຜິດຫວັງເນາະ. ຕ່າງປະເທດນີ້ຄ່ອນຂ້າງຄັບຄາໜາແໜ້ນເລີຍ. ອັນຊະ ສະຖານທີ່ມີບ່ອນໂດດ ອັນນີ້ຄືບ່ອນທີ່ເຮົາໂດດຮາວ ແລ້ວກໍບ່ອນທີ່ໂດດ. ມີຕ່າງປະເທດ ມີຫຍັງຄົບຊຸດເລີຍ. ອັນນີ້ແມ່ນຄົນຍີ່ປຸ່ນເນາະ ໜ້າຕາຫຼໍ່ເຫຼົ່າເລີຍ. ແລ້ວກໍສະຖານທີ່ພຸ້ນກໍແມ່ນບ່ອນສະຖານທີ່ກິນເຂົ້າ ຫຼືວ່າບ່ອນປ່ຽນເຄື່ອງນະ ບ່ອນປ່ຽນເຄື່ອງ. ບັນຍາກາດນີ້ດີ ແລ້ວບໍລິເວນນີ້ເປັນບ່ອນເກືອປາ ເປັນບ່ອນເກືອປາ ກໍມີປານີ້ງາມ ບ່ອນເກືອປາ ກໍລອຍນ້ຳກໍໄດ້ເກືອປານຳເນາະ ຖືວ່າຄົບຊຸດ ງາມອີ່ຫຼີ. ນີ້ ອັນນີ້ແມ່ນຄົນນ້ອຍເກືອປາຢູ່ນີ້ ກຳລັງເກືອປາຢູ່ ປາກິນຂະໜົມເດ້ເນາະນີ້ເນາະ. ໂອ້ ໂອ້ ນີ້ພໍ ເຊືອກອັນນັ້ນແມ່ນເພິ່ນໄວ້ໃຫ້ເຮົາຈັບອະ ເຊືອກໂຕນັ້ນ. ໂອ້ ໄວ້ເຮົາລອຍມາລາວເນາະ ມັນກໍມາເກາະເຊືອກກັນເນາະ. ໂອ້ ແຕ່ລະຄົນຕ້ອງໃສ່ເສື້ອຊູຊີບກັນ. ຕ່າງປະເທດ ນີ້ແມ່ນບໍລິເວນບ່ອນຕຽງທີ່ເຮົາມາກິນດື່ມ ຫຼືວ່າມາພັກເຊົາໄດ້. ຖືວ່າບັນຍາກາດໂອເຄ ສຸດຍອດເລີຍເນາະ. ຢູ່ໄດ້ວິວ ໄດ້ກິນດື່ມ ໄດ້ສະດວກສະບາຍ. ນ້ຳນີ້ໃສສະອາດ ຄົບຊຸດ. ຖືວ່າບັນຍາກາດນີ້ໃນເລື່ອງເນາະ ຖືວ່າສວຍງາມສຳລັບບ່ອນລອຍນ້ຳຖ້ຳປູຄຳ. ປານີ້ຄ່ອນຂ້າງງາມເນາະ. ໂອເຄ ຄົນທີ່ມາທ່ຽວນີ້ກໍຖືວ່າຄ່ອນຂ້າງຫຼາຍ ລົດນີ້ເກືອບແໜ້ນເລີຍເນາະ. ສະຖານທີ່ພັກເຊົາ ແນວກິນແນວຢູ່ນີ້ກໍບໍ່ແພງ ຖືວ່າລາຄາເປັນກັນເອງ. ໃຜທີ່ໄດ້ມາກະ ຖືວ່າສົມບູນແບບເນາະ ເພາະວ່າເອົາທຸກຢ່າງໃຫ້ກິນນີ້ ໂອ້ ຜັກອີ່ຫຍັງປ້ອນລົງໄປມັນກິນເບິດເລີຍ. ຄົນໂດດລົງໄປມັນບໍ່ກັດຫວານາງ? ມັນຄືກິນເປັນຕາຢ້ານແທ້. ໂອ້ ມັນປາໂຕໃຫຍ່ຂະໜາດເລີຍເນາະ ໂຍນຜັກລົງໄປບາງຢ່າງນີ້ຫາຍເລີຍ. ອໍ ຖາມເຈົ້າຂອງເພິ່ນວ່າມັນບໍ່ເປັນຫຍັງນະ. ເບິ່ງສາມຄົນນີ້ກຳລັງລອຍແຂ່ງກັນຢູ່. ເອົາ ແຂ່ງ ແຂ່ງ ເອົາ ໄປ ໄປ ໃຜຊິຮອດເຊືອກກ່ອນກັນ. ໂອເຄ ສຳລັບໃຜທີ່ຖືກໃຈກໍຝາກກົດໄລ ກົດແຊ ແລ້ວກໍກົດຕິດຕາມ ຈະມີຄລິບລົງມາເລື້ອຍໆເນາະ ເພາະວ່າຢູ່ນີ້ຫຼາຍມື້ ຈະມີໄປເລາະຖ້ຳໃຫ້ຄວາຍເລີຍເນາະ ຍັງຊິມີອີກຫຼາຍຖ້ຳ ແລ້ວກໍມີບ່ອນແຫຼ່ງທ່ອງທ່ຽວອີກຫຼາຍບ່ອນ ຢູ່ໃນຕົວເມືອງວັງວຽງເນາະ. ເອົາ ຝາກກົດຕິດຕາມແດ່ ຂໍຂອບໃຈ.